ວັດດີຄັບພີ່ນ້ອງ ຂຶ້ນມາແຕ່ນາເນາະພີ່ນ້ອງເນາະ. ມື້ນີ້ມາບ້ານພີ່ນ້ອງເອີຍ ມັດເຂົ້າຍັງບໍ່ທັນແລ້ວຊ້ຳ ຟ້າວຍັງບໍ່ທັນ. ມື້ນີ້ກໍຢູ່ບ້ານມີສັງຄະທານເຂົ້າເໝົາພີ່ນ້ອງເອີຍ ກໍເລີຍຊ່ວຍ ກໍເລີຍມາຮ່ວມງານເພິ່ນ. ຂົນເຂົ້າຍັງເຫຼືອອີກ 5 ໄຮ່ເນາະ ມາຮ່ວມງານສັງຄະທານນຳເພິ່ນ. ມີໂຮງທານຫຍັງແດ່ເພິ່ນນະ ມີໂຮງທານ. ແລ້ວກໍມາຮອດພີ່ນ້ອງຈ້າ ດຽວຊິໄປທຳບຸນກ່ອນເນາະ ກ່ອນອື່ນກໍໄດ້. ຫອມເດ້ ຫອມຕຳບັກຫຸ່ງເດ້. ທີມງານຈາກນາດູເພິ່ນໄດ້ບໍ່? ໂອ້ ສາທຸ. ສະຫວັດດີຄ່ະ. ເນາະ ພີ່ນ້ອງເນາະ. ຫອມເດ້. ຫອມ. ອັນນີ້ຈະເປັນໂຮງທານເດ້ພີ່ນ້ອງ ໂຮງທານຕຳບັກຫຸ່ງ. ເປັນແຕ່ຄົນງາມໆເນາະ ຕຳກໍໄດ້ເນາະ. ຈັ່ງວ່າພີ່ນ້ອງເອີຍ ມາຢູ່ໃນ ໄປທຳບຸນກ່ອນ ພີ່ນ້ອງເນາະ ຄືກັບການເດີນທາງ. ມາບໍ່ທັນໄອຕິມຊ້ຳເຈົ້ານະ ມາບໍ່ທັນໄອຕິມຊ້ຳ. ໂອ້ຍ ບໍ່ເປັນຫຍັງດອກ. ເດີນທາງໄກໃຫ້ຄືໄຜເດ້ພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ທັນກໍໄດ້. ເອົາມາຝາກຝັງໄວ້ໃນຫ້ອງສາສະໜາເນາະພີ່ນ້ອງເນາະ. ມີໂຮງທານຫຼາຍໂຮງທານຢູ່ ໂຮງທານດີໂດກໍເບິດແລ້ວ. ບ່ອນທີ່ ມາ ບໍ່ເປັນຫຍັງດອກ ເນາະ ເພິ່ນວ່າເນາະ. ມື້ນີ້ຄົນຫຼາຍໆ ພີ່ນ້ອງເອີຍ. ອັນນີ້ຄືອະໄລອະ? ສະຫວັດດີຄ່ະ. ໂອ້ຍ ສະຫວັດດີຄົນງາມ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ. ອ້າວ ມາແລ້ວ. ໂອ້ຍ ຂົນເຂົ້າຍັງບໍ່ແລ້ວຊ້ຳ ມານີ້ກໍໄດ້. ມີຫຍັງເກາະ? ໂອ້ຍ ນ້ຳ. ປາ ໂຮງທານເດ້ພີ່ນ້ອງ. ເບີດແລ້ວ ມາຊ່ວຍກັນເນາະ ມາໄດ້ຫງາຍມືມາເປົ່າເນາະ. ມີ ເບີດກະເບີດກວ່າ ມີປັດໄຈຢູ່ 120,000 ກີບ. ມີຄູ່ມືຄູ່ຂໍ້ເນາະ. ກະໂຮງທານ ຈະເປັນໂຮງທານ ໂຮງທານຫຍັງເຈ້ຂອງເຈົ້ານະ? ໂຮງທານຫຍັງແດ່ກໍຂອງເຈົ້ານະ? ລ້າງຊີບ ແລ້ວກໍນ້ຳ ເຂົ້າປຸ້ນ. ມີເນື້ອ ລາບເນື້ອ ນ້ຳດື່ມ ເຂົ້າປຸ້ນ. ສາທຸ ອະນຸໂມທະນາດ້ວຍຄ່ະ. ອ້າວ ມື້ວານນີ້ເຫັນເພິ່ນຢູ່ປາກຊ່ອງ ພີ່ນ້ອງເອີຍ ເພິ່ນໄປຊື້ຂອງມາເຮັດໂຮງທານ. ແກ້ວ ມາອີກແລ້ວເນາະ ແກ້ວແກ່ນສັດທາດີ. ທ່ານອາຈານ ດຽວເຮົາໄປເບິ່ງໂຊນອື່ນກ່ອນເນາະ. ອະດີດການນຳຂັ້ນສູງຂອງເມືອງ. ອັນນີ້ວັດບ້ານເສົາເອື້ອຍເດີພີ່ນ້ອງເດີ. ອັນນີ້ຈະເປັນບ່ອນຮັບແຂກນະຄະ. 100,000 ກີບ 100,000 ກີບເນາະ ຄະນີ້ເນາະ. ບ່ອນຮັບແຂກເນາະພີ່ນ້ອງ ແຂກມາໃນງານກະຊິມາຢູ່ໃນນີ້ກັນເບິດທຸກຄົນ. ຫວັງອັນວ່າຄືພະຍັງຢ່າໄດ້ມີມາຕໍ່ ອັນວ່າ ເພິ່ນໂມທະນາຢູ່ໃສວະ? ຂັດຂ້ອງໝອງໃຈ ເທິງບໍ່ ເດີເນາະ. ຂໍໃຫ້ສຸກຈະເລີນສະເໝີຕາມຄູ່ສຸຍາມເນາະ ທ່ານອາຈານພອນໄຊເນາະ. ສາທຸ. ບັນຍາກາດໃນງານພີ່ນ້ອງຈ້າ. ອັນນີ້ອີຫຍັງຫື? ເນາະ. ບ່ອນກິນເຂົ້າອັນນີ້ ອາຈານຂຽວສະຫວັນເພິ່ນເນາະ. ບ້ານເຈົ້າຂອງຄືບໍ່ຄຸ້ນພີ່ນ້ອງວະ ຄືບໍ່ຄຸ້ນກັບຄົນບ້ານເຈົ້າຂອງວະ. ເຈົ້າກໍບວດບໍ່ບົ່ມຮອດພັນສາເນາະ. ຖ້າແມ່ຢູ່ໃສເນາະ? ກໍຊິໄດ້ເວົ້າເນາະ ກໍຊິໄດ້ເວົ້າ ຊິໄດ້ເວົ້າ ຊິສະໝັກ. ໂຮງທານແຕ່ລະໂຮງທານກໍເບິດແລ້ວພີ່ນ້ອງ ເພາະວ່າເພິ່ນແຈກຊ່ວງເຊົ້າ ມີຫຼາຍຢ່າງຢູ່. ເອົາມາເນາະ ເອົາລາຍຊື່ມາເນາະ ຊິໄດ້ອ່ານ ມີແຕ່ອ່ານໂລດເນາະ ອ່ານຢ່າງດຽວ ຢ້ານເພິ່ນບໍ່ເຫັນໄດ້ຍິນຊື່ ຊິຂຶ້ນໄປ ອ່ານອອກຢູ່ເນາະ. ຊິຂຶ້ນໄປໂມທານນຳເພິ່ນກ່ອນເນາະ. ເລີ່ມຕົ້ນຈາກທ່ານເຮຍສົມພອນ ນາດູເນາະ 120,000 ກີບ ໄດ້ຮັບເດີ ເຮຍຕ້ອຍ ເຈສີເນາະ 100,000 ກີບ. ມື້ນີ້ສັງຄະທານເຂົ້າເໝົາ ຄົນຫຼາຍໆ 120,000 ກີບ. ເຈ້ແມວ 100,000 ກີບ. ເຈ້ໂສ 300,000 ກີບກັບ 20 ບາດເນາະ. ນາງພອຍໃສ ໄດ້ແນ່ຊິມີຄົນ ນາຈານ 50,000 ກີບ. ບ້ານນາດູ ບ້ານອື່ນ ນາງນຸ່ມ 50,000 ກີບ. ຄືບໍ່ເຫັນເຖົ້າແມ່ເນາະ. ເຈ້ອອນເນາະ ເຈ້ອອນເບີ 6. ອັນນີ້ເຈ້ບ້ານເຮົາເອງ. ເຈ້ອອນ ເຈ້ອອນເຮຍຈອນເນາະ ອັນນີ້ໂຮງສີເຂົ້າຂະໜາດໃຫຍ່ເນາະ ກະ 120 ບາດເນາະ ຍາເອື້ອຍອອນເຮົາເນາະ. ທ່ານວິໄລພອນ ຫຼືວ່າຮຽນຜູ້ໃດແລ່ນມາປັນ ເງິນໄຫຼນອງທອງໄຫຼລົ້ນເນາະ. ແມ່ຂ້ອຍຢູ່ທາງໃດເນາະ ແມ່ຂ້ອຍນີ້ເນາະ. ອະນຸໂມທະນານຳເນາະ. ມາບຸນກ່ອນພີ່ນ້ອງ ທຳບຸນກ່ອນຈ້າ. ມື້ນີ້ກໍມາຮ່ວມງານຢູ່ພີ້ເນາະ ຢູ່ບ້ານ. ເອົາມາອີກແລ້ວເນາະ ທັງແກ້ວແກ່ນສັດທາດີເພິ່ນເນາະ ກໍຖືວ່າມີທັງເຮຍໃຫຍ່ເພິ່ນເນາະ ເຮຍໃຫຍ່ເພິ່ນກໍມາຈາກເຮຍຫວຽດເພິ່ນເນາະ ເຮຍຫວຽດເພິ່ນເນາະ ແຕ່ຄົນລາວແຫຼະ ຊື່ເພິ່ນວ່າເຮຍຫວຽດຊື່ໆ ເຮຍຫວຽດເນາະ ຫວຽດລາວກັບພີ່ນ້ອງກັນ ເພິ່ນກໍປະກອບສ່ວນແສນ ອັນ 120 ບາດເນາະ 120 ບາດ ລົງໄປເລີຍເນາະ. ນ້ອງເມັກເດີ ເຮຍຫວຽດເນາະ ມາຈາກນ້ອງເມັກ 120 ບາດເນາະ ໄດ້ຮັບແລ້ວ. ອັນນີ້ສາວເອື້ອຍເນາະ ສາວເອື້ອຍ ອັນນີ້ກໍແມ່ນລູກຫຼານຂອງເຮົານີ້ແຫຼະເນາະ. 100,000 ເນາະ. ສາວເອື້ອຍ 100,000 ກີບ ເຈົ້າຂອງຊ່ອງຢູທູບເນາະ ເຈົ້າຂອງຊ່ອງຢູທູບ ຜູ້ໃດຢາກໂຄສະນາປະຊາສຳພັນກໍມາຫາສາວເອື້ອຍໄດ້ເນາະ. ໂອ້ຍ ຍົກຕົວຢ່າງ ຂະໜາດນັ້ນເລີຍບໍ່? ຕິດຕໍ່ຫາຜູ້ບ່າວຜູ້ແພ້ວ ຫຼືລາຍການອື່ນໆນະ ກໍມາຫາສາວເອື້ອຍໄດ້. ຂອບຄຸນຄ່ະ. ປະກອບສ່ວນເນາະ ທຳບຸນທຳກຸສົນນຳ 100,000 ກີບ ໄປຮັບໄປເດີສາວເອື້ອຍ. 100,000 ຖ້າເປັນເງິນບາດກໍປະມານ 150 ບາດ. ບໍ່ແມ່ນຜູ້ອື່ນຜູ້ໄກດອກເນາະ ຫຼານສາວຜູ້ຂ້ານີ້ແຫຼະ ສາວເອື້ອຍເນາະ. ຜູ້ໃດບໍ່ເຫັນກໍມາຈ້າງເບິ່ງເນາະ ມາຈ້າງນຳຜູ້ຂ້ານີ້ແຫຼະເນາະ. ເກີນໄປໄໝ? ເອົາ ຫຍອກກັນເນາະ ຫຍອກກັນເນາະ ຈັກໜ້ອຍກໍລໍເວລາເພິ່ນເນາະ ທັງພະສົງອົງຄະເຈົ້າ ແຕ່ລະວັດແຕ່ລະພາກສ່ວນທີ່ເຮົາໄດ້ໄປມົນ ແລະກໍພໍ່ແມ່ພີ່ນ້ອງທີ່ໄດ້ໄປເສີບໄປເຊີນມາກໍມາເບິດແລ້ວເນາະ ແລະພິເສດກໍມີທັງ ບໍ່ເຫັນເຖົ້າແມ່ພີ່ນ້ອງ ຈັກຢູ່ທາງໃດເຖົ້າແມ່. ໜອງຂຽນ ໂນນຊົມພູ ໜອງໄຮ ນາກະລາ ຫຼາຍເນາະ ບ້ານອ້ອມແອ້ມ ລວມແລ້ວກໍມີຢູ່ 40 ບ້ານທີ່ມາຮ່ວມມື້ນີ້ເນາະ. ກໍດີມົກດີໃຈ ພິເສດກໍມີການນຳຂັ້ນສູງຂອງເມືອງເນາະ ກໍຍາອ້າຍບຸນພາວຽງ ບຸບພາວົງ ຄະນະປະຈຳພັກເມືອງ. ຂາຍດີຄັກ ແຕ່ລະຢ່າງນະຂາຍດີອີ່ຫຼີ ມາບໍ່ທັນພີ່ນ້ອງ. ນ້ຳກໍມາບໍ່ທັນ ເຂົ້າປຸ້ນກໍມາບໍ່ທັນ ມາທັນແຕ່ຕຳບັກຫຸ່ງນີ້ລະຄ່ະ. ປະທານກຳມະບານເມືອງເນາະ ແລ້ວກໍມາແລ້ວກໍເກັບ ພັນໂທຄຳສອນ ບົວລະຄຳນຽມເນາະ ກິນເຂົ້າກິນນ້ຳ ກອງບັນຊາການ ທະຫານ ຜູ້ແສບຜູ້ສາວສາວງາມ ມີທ່ານຍາອ້າຍພອນໄຊ ຄຳພະວົງ ອະດີດການນຳຂັ້ນສູງເນາະ ອະດີດ ຈັກໜ້ອຍເພິ່ນກໍຊິເຂົ້າສູ່ພິທີສັງຄະທານເຂົ້າເໝົາເນາະພີ່ນ້ອງເນາະ. ຄົນຫຼາຍໃດ໋ ບໍ່ໄດ້ມີແຕ່ບ້ານເຮົາໃດ໋ພີ່ນ້ອງມານະ ຫຼາຍບ້ານອີ່ຫຼີ ສີ່ຫ້າໝູ່ບ້ານພຸ້ນແຫຼະ. ນາບໍ່ກໍມາ ນາດູ່ກໍມາ ນາອຸດົມໄຊກໍມາ. ພິເສດກະທັ່ງອາຈານຂຽວສະຫວັນເນາະ ຄະນະພັກຄະນະອຳນວຍການມັດທະຍົມຕົ້ນນາບໍ່ ມັດທະຍົມສົມບູນນາບໍ່. ຄົນໜ້າຄົນສວຍ ເຮັດງາມໆເດີ ເຈົ້າໜ້າເຂົ້າໄປເບິ່ງເຈົ້າຂອງ ເພິ່ນ ໂອ້ ຂ້ອຍຄືຂີ້ຮ້າຍແທ້ ເພິ່ນຊິວ່າ. ເອີຍ ສາທຸ ຂອບຄຸນຄ່ະ. ງາມບໍ່ໄດ້ບະ? ດີອົກດີໃຈນຳນ້ອງນຳນຸ່ງທີ່ໄດ້ເອົາໃຈໃສ່ໃນການສ້າງສາພັດທະນາ ແລ້ວກໍພິເສດກະທັ່ງມັດທະຍົມຕົ້ນອາຈານ. ມາບ້ານແຕ່ລະເທື່ອກໍບໍ່ໄດ້ລົງມາວັດພີ່ນ້ອງ. ປະເມີນອອກມາແລ້ວ ກໍຈະໄດ້ປະກາດເປັນໂຮງຮຽນມັດທະຍົມຕົ້ນ. ບໍ່ ເຈ້ລາວຄືໄດ້ຂາຍດີແທ້. ດີອົກດີໃຈນຳນ້ອງນຳນຸ່ງທີ່ຈະໄດ້ເປັນການນຳເນາະ. ມາບ້ານແຕ່ລະເທື່ອກໍບໍ່ໄດ້ລົງມາວັດພີ່ນ້ອງ ວັດກໍ ຈະໄດ້ເປັນຜູ້ອຳນວຍການເນາະ ຖືວ່າ ປ່ຽນໄປຫຼາຍລະ ວັດກໍໄດ້ ຕົ້ນມ່ອນຕົ້ນນີ້ກໍແຕ່ຄາວສາວເອື້ອຍຫົດນ້ຳ ແມ່ນເບິດນີ້ ແຕ່ສາວເອື້ອຍຢູ່ນີ້ ສາວເອື້ອຍຫົດນ້ຳເບິດພີ່ນ້ອງ ແຕ່ກີ້ ແຕ່ບໍ່ໄດ້ປູກ ໄດ້ຫົດນ້ຳຊື່ໆ. ປັດຈຸບັນກໍມີຮອດ ມ.4 ຕັ້ງແຕ່ເພິ່ນປູກປີແລກ ປີສອງ ສາວເອື້ອຍກໍເຂົ້າວັດນະ ກໍເລີຍມາຫົດນ້ຳຫົດໃນ. ທ່ານສັນຍາ ປະເສີດ ກຳມາທິການການພົວພັນຕ່າງປະເທດ ທັງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13. ປາດ ໂຮງທານເຈ້ນີ້ຂາຍດີອີ່ຫຼີພີ່ນ້ອງ. ປູນ ອັນໂຮງຮ່ຳໂຮງຮຽນເນາະ ສຽງໄຜ່ ເພິ່ນກໍ ອັນ ສຽງຄຸນພີ່ 3 ລ້ານ ຕົ້ນມັນກໍ 4 ຕື້ເນາະ ມັນກໍໄດ້ເຮັດໄປແລ້ວເນາະ ແລະຈາກນັ້ນກໍໄດ້ພາປູກໝາກເຜັດ ໝາກເຜັດນີ້ກໍເປັນສິນຄ້າເນາະ. ເພິ່ນເຮັດໂຮງທານເນື້ອພີ່ນ້ອງ ມີຕົ້ມແຊບ ລາບເນື້ອ ແລ້ວກະເຂົ້າປຸ້ນກັບນ້ຳດື່ມເນາະ ນ້ຳແດງ ນ້ຳອະໄລນີ້ແຫຼະ. ຄືເກົ່າຄືຫຼັງ ຍ້ອນວ່າກຸ້ມຕົນເອງແລ້ວກໍຢາກເບິ່ງບ້ານເບິ່ງເມືອງເນາະ ເປັນຕົ້ນວ່າຄອບຄົວ ໂອ້ຍ ຕາຍລະ ເນາະ ພໍ່ນ້ຳຝົນ ແມ່ນ້ຳຝົນ ເພິ່ນກໍ ເພິ່ນ ວ່າໄດ້ເຮືອນ ຍັງບໍ່ເຫັນເຖົ້າແມ່ຢູ່ ລາວບໍ່ໄດ້ເຂົ້າມາບໍ່ລະ ຫຼືວ່າ ເພິ່ນກໍໄດ້ເອົາອາຫານ ເຂົ້າມາແຕ່ເຖົ້າພໍ່ບໍ່ ປະກອບງົວໜຶ່ງໂຕ ຜູ້ໃດເວົ້າ ຂໍເວົ້າເອົາກິນເນາະ ຖ້າແມ່ບໍ່ໄດ້ເຂົ້າມາ ຊິເຂົ້າມາແຕ່ເຖົ້າພໍ່ ເຖົ້າພໍ່ ແມ່ດາພົນພ້ອມລູກ ເສື້ອຂຽວນະ ພີ່ນ້ອງເຫັນບໍ່ ພີ່ນ້ອງ ແລ້ວກໍຄອບຄົວ ເສື້ອຂຽວນັ້ນແຫຼະນະ ສົມພານເນາະ ເຮຍຈອນ ອັນເຈ້ອ່ອນ ແລະ ພ້ອມທີມງານເພິ່ນເນາະ ອັນນີ້ມາອີກແລ້ວ ແກ້ວແກ່ນສັດທາດີເນາະ ກົກຄໍນີ້ກະໃຫຍ່ເບິດແລ້ວພີ່ນ້ອງ ກົກໄມ້ກົກຕໍ ແມ່ເຖົ້າຈູມ ແຕ່ເສື້ອຢູ່ຍັງນ້ອຍໆໜຶ່ງ ຄືຈັ່ງວ່າ 100 ບາດ ແຕ່ອັນນີ້ເປັນຫົວຈັກຫຼັກແຫຼ່ງ ກຸຕິກະເປັນກຸຕິຫຼັງໃໝ່ ເປັນເຈົ້າຜູ້ໜຶ່ງເຂົ້າໃຫ້ກິນ ອັນນີ້ຈະເປັນສາລາບ່ອນພັກຄູບາເນາະ ແຕ່ກີ້ຈະເປັນຫ້ອງນ້ຳ ເວົ້າຄວາມຈິງ ບໍ່ໄດ້ເວົ້າອ້ອມຄ້ອມເນາະ ເວົ້າຄວາມຈິງໂລດ ກະມີກໍໄຜ່ນະ ປ່ຽນໄປຫຼາຍ ເວົ້າຄວາມຈິງ ເວົ້າຊື່ ແລ້ວບາງຄົນກໍຖືວ່າເວົ້າ ສາລາທີ່ຫຼັງບັກໃຫຍ່ ເວົ້າຊື່ ຂໍອະນຸຍາດເດີ ຜູ້ສ້າງສາລາກະເພິ່ນມໍລະນະພາບແລ້ວພີ່ນ້ອງເອີຍ ເພິ່ນຢູ່ສະຫະລັດເນາະ ເພິ່ນມໍລະນະພາບແລ້ວ ຢ້ານບໍ່ແລ້ວຢູ່ສາລາ ແມ່ມອນເນາະ ສາລາເຮົາກໍປະມານສ່ຳນີ້ແຫຼະ ເນາະ ອັນນີ້ແມ່ນແມ່ມອນເນາະ ພັນລະຍາຂອງທ່ານ ບໍ່ແລ້ວພີ່ນ້ອງເນາະ ປະກອບສ່ວນເທົ່າໃດຫັ້ນນະ ແມ່ມອນຄືແມ່ສາວເອື້ອຍເດີພີ່ນ້ອງເດີ 50,000 ກີບເນາະ ຍັງເອື້ອຍຕຸ້ມຂອງພວກເຮົາເນາະ ກໍມີພາເຂົ້າພາປາ ພາເຂົ້າໜຶ່ງພາ ເຂົ້າເໝົາ 1 ໂລເນາະ ເພິ່ນມາແຈ້ງເນາະ ມີກິລໍອີກ 20 ໂຕ ມີປາ ມີເຂົ້າສານອາຫານແຫ້ງເນາະ ໄປຮັບເດີ ຄອບຄົວຍາຍສົມຈິດເດີ ໃຫ້ເຈົ້າອຸດົມສົມບູນເນາະ ເບິ່ງບ້ານເບິ່ງເມືອງເນາະ ຍາຍສົມຈິດເດີ ໄດ້ຮັບແລ້ວ. ພີ່ນ້ອງ ເກັບບັນຍາກາດຄ່າວໆປະມານນີ້ເດີພີ່ນ້ອງເດີ ເຈີກັນຄລິບໜ້າພີ່ນ້ອງ ຕອນເຂົ້າພິທີລະກັນ ຂອບຄຸນທຸກກຳລັງໃຈນະຄະ.